ລູກຫຼ້າ. ເຈັບ. ເຈົ້າຊິເອົາມາຫົ່ມເຈົ້ານີ້ບໍ່? ໂດຍ. ໂອ້ ມັນເປັນຫຍັງ? ມືເຈົ້າເປັນຫຍັງ? ຫົວລົ້ມ. ລົ້ມ? ໂດຍ. ພະລາດອັນຕາພັງຫ້ວຍໄປຈັກອັນນີ້ເນາະ. ໂດຍ ສອນນະ. ມັນເປັນ ເຈັບໝ່ອງໃດ? ເຈັບໝ່ອງໃດ? ນີ້. ໂອ້ ເອົາ ຂຽນ ຂຽນ ຂຽນ. ເພິ່ນເອີ້ນບ້ານຫຍັງອັນນີ້ລູກຫຼ້າ? ເພິ່ນເອີ້ນໃບຫຍັງເກາະ? ບ້ານຄອດ ບ້ານຊົນບໍ່? ບ້ານຫຍັງເພິ່ນເອີ້ນ? ໂດຍ. ເຈັບລະວັງເດີເນາະ ລົງຫ້ວຍລົງຮ່ອງໄປແຕ່ລະມື້ແຕ່ລະວັນກໍລະວັງເດ້. ເຈົ້າວ່າແຂນຂະລຸຍໄປຈັກຫັ້ນ ມັນເອົາເກັດສອກທັບລົງຊີ້ບໍ່? ໂດຍ. ຈົນປອກເບິດ. ໂອ້ ມາເບິ່ງ ມາເບິ່ງ ມາຕ້ອນເບິ່ງອີກກ່ອນເນາະ. ມາຖືກຊ່ວງ ເພິ່ນມາແຕ່ຫາຢູ່ຫາກິນຕະຫຼອດເລີຍພີ່ນ້ອງເອີຍເນາະ. ໃສເອົາອີ່ຫຍັງມາເທເບິ່ງຢູ່ລູກຫຼ້າ? ອຸ້ຍ ຜັກອັນຍອດບັກອຶເນາະ. ໂດຍ. ຍອດບັກອຶ ຍອດບັກອຶ. ເອົາແນວມາຖອກໄວ້. ໂອ້ ປັນກັນຫາພີ່ນ້ອງ ນ້ອງເພິ່ນກໍຫາ ແມ່ກໍຫາເນາະ. ເອົາ ມຸດ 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 ມາພີ້ ມາພີ້ ຫຍັບກ່ອນ ຫຍັບກ່ອນ ມຸດຫຼາຍ ມຸດດິນ ມຸດດິນ ມຸດແດງ. ເຮັດລູກຫຼານ ຢ່າເຮັດ ພານີ້ໄປ ໄປຮອດໃສບາດນີ້ ເບິ່ງຢູ່ຫັ້ນ. ໂຕ ເອົາ ມາຍ່າງເບິ່ງກັນກ່ອນພີ່ນ້ອງເອີຍ. ເພິ່ນ ທາງແດນເຂົາປັກໄວ້ຫັ້ນເດ້. ເລື່ອງກວ້າງເລື່ອງຍາວນີ້ສ່ຳກັນກັບ ອັນນ່າ ເລື່ອງກວ້າງນີ້ສ່ຳກັນກັບພໍ່ຕູ້ເນາະ ແຕ່ວ່າຍາວຊິຍາວກວ່າພໍ່ຕູ້ອີກເດ້ນີ້ພີ່ນ້ອງເອີຍ. ໂດຍ. ເນາະ ແຕ່ວ່າເພິ່ນຍັງບໍ່ທັນໄດ້ບອກເນາະ. ໂດຍ. ໂດຍ. ວ່າສ່ຳນີ້ເທົ່ານັ້ນລ້ານ ເທົ່ານີ້ລ້ານ ຍັງບໍ່ໄດ້ວ່າເນາະ. ບໍ່ໄດ້ວ່າ. ໂດຍ. ແຕ່ວ່າເຮົາຢາກຖາມຈິງແທ້ວ່າ ເຮົາກໍອາຍ ແບບອາຍແລ້ວຈຶ່ງຖາມ ແບບຊຸມຂາຍດິນ ແບບດິນເຂົາຈະຂາຍນີ້ ບໍ່ແມ່ນຄົນແບບນັ້ນນະ ເຂົາຈະຫົວໜ້ອຍໜຶ່ງນະ. ໂອ້ ອັນນັ້ນເຮົາບໍ່ກ້າ ຍັງຢູ່. ເອົາ ຖາມເບິ່ງກ່ອນ ເວົ້າເນາະ ເວົ້າຄຳວ່າ ສ່ຳທີ່ເຈົ້າວັດແທກໄວ້ນີ້ ມັນເທົ່າໃດ? ເພິ່ນຢາກຮູ້ຫັ້ນນະ. ໂດຍ. ເນາະ ງົບໃນສ່ຳນີ້ນະພີ່ນ້ອງ. ໂອ້ ແຕ່ວ່າ ໂອ້ ກວ້າງເດ້ນີ້ພີ່ນ້ອງເນາະ ໄດ້ຢູ່ປະມານ 10 ຄູນ 15 ເນາະ ຕາມທີ່ເບິ່ງນີ້ພີ່ນ້ອງ. ວ່າເບົາ ທາງນ້ອງເບົາບຸນວ່າແທກແລ້ວ ວ່າແທກ ບໍ່ມີໃຜແທກດອກ ມີແຕ່ແທກແບບນີ້ ແທກໂຍກເອົາ. ໂຍກ ເອົາ ຍ່າງເບິ່ງຢູ່ອ້າຍ. ພີ້ນີ້ 10 ຂ້ອຍວ່າເບິ່ງນີ້ 10 10 ໄປທາງພີ້ນີ້ 10 ເນາະ. ໜຶ່ງ ໜຶ່ງ ສອງ. ໂທ້ ພີ່ນ້ອງເອີຍເນາະ ເປີດພາບມາ ພໍ້ກັບອີ່ຫຼ້ານ້ອຍເພິ່ນກຳລັງພັດຫວີໜຶ້ງເຂົ້າ ຄວັນກຸ້ມໆຢູ່ພີ່ນ້ອງເອີຍເນາະ ສຸມຟືນສຸມໄຟ ກຸກກຸກກົວຢູ່ ປາໂທ້ ປາໂທ້ ເຮີບ ສຸກແລ້ວບໍ່ອີ່ຫຼ້າ? ຍັງຢູ່ບໍ່? ຍັງບໍ່ໄດ້ສຸກ. ຍັງບໍ່ໄດ້ສຸກຊ້ຳ. ໂດຍ. ປາ ອອກມາພີ້ ອອກມາພີ້ ຮ້ອນແທ້ອັນນີ້ພີ່ນ້ອງເອີຍ ຄວັນຖ້ວມຫົວຖ້ວມຫາງຢູ່ເນາະ. ໂດຍ. ສະບາຍດີ. ສະບາຍດີ. ສະບາຍດີເດີເນາະ ນ້ອງທາຍ ພີ່ນ້ອງເອີຍ. ຊິແມ່ນເພິ່ນມັກຊຸດນີ້ແຮງພີ່ນ້ອງເອີຍເນາະ ເທົ່າໃດມື້ຍັງໃສ່ແຕ່ໂຕນີ້ຢູ່. ສົ້ງກາງເກງນີ້ຊິແມ່ນເໝາະກັບອີ່ຫຼ້າເພິ່ນແຮງອີ່ຫຼີເນາະ. ໂດຍ. ອຸ້ຍ ໄປເຮັດຫຍັງມານີ້ເຮີ ຄືໜ້າຕາເຊາະໃສຂຶ້ນນີ້ເຮີ ບໍ່ ຜູ້ຈົບຜູ້ງາມຂຶ້ນຕົວະນີ້. ໜຶ້ງເຂົ້າຢູ່ເຮືອນເຈົ້າເນາະ. ໂດຍ. ເມື່ອກີ້ນີ້ຄືເຫັນເອື້ອຍເຈົ້າ ອັນ ເພິ່ນມາແຕ່ໃສກໍອີ່ຫຼ້າ? ໄປຊ່ອນ. ໄປຊ່ອນ. ໂດຍ ໄປຊ່ອນປາ. ປາ ໄດ້ຫຼາຍບໍ່ລາວມື້ນີ້? ເບິ່ງຢູ່ຫັ້ນ ຂຶ້ນເບິ່ງຢູ່ ເພິ່ນໄດ້ຫຼາຍບໍ່ ເພິ່ນໄດ້ປາມາເນາະ. ອັນນ້ອງທາຍເພິ່ນ ນ້ອງ ອັນນ້ອງມາຍເນາະ. ໄດ້. ປາໂທ້ ນອກຈາກຂະຫຍັນແລ້ວ ຍັງຫາກິນໝານອີກເດີພີ່ນ້ອງເອີຍ ນ້ອງທາຍ ນ້ອງອັນມາຍເພິ່ນນີ້ເນາະ. ຄອບຄົວນີ້ຂຶ້ນຢູ່ກັບລາວໄດ້ແຕ່ລະມື້ນີ້ພີ່ນ້ອງເອີຍເນາະ. ຊິໄດ້ຢູ່ໄດ້ກິນນີ້ຂຶ້ນຢູ່ກັບອັນນ້ອງມາຍເນາະ. ໂອ້ ເປັນເສົາຫຼັກອີ່ຫຼີພີ່ນ້ອງເອີຍ ຂອງພໍ່ຂອງແມ່ເນາະ. ຍອມຮັບເລີຍພີ່ນ້ອງເອີຍ. ຜູ້ ອາບນ້ຳຮຽບຮ້ອຍແລ້ວອີ່ຫຼ້າ. ໂດຍ. ສະບາຍດີເນາະ. ສະບາຍດີ. ເຈົ້າບໍ່ໄປຫາອັນນີ້? ໂດຍ. ອ້າວ ຖືເບິ່ງຢູ່. ໄດ້ຫຍັງແດ່ ໄດ້ຫຍັງແດ່ມື້ນີ້? ໄດ້ກະປູ ໄດ້ເຫັດ. ໄດ້ເຫັດນຳ. ໂດຍ. ເຮັດຫຍັງ? ເຮັດກ້ວຍ. ເຮັດເຟືອງບໍ່? ເຮັດກ້ວຍ. ໂດຍ. ມັນຢູ່ໃນສວນກ້ວຍ. ໂດຍ. ມັນຊິບໍ່ເບື່ອບໍ່ລູກຫຼ້າ? ບໍ່ໄດ້ເບື່ອ. ເຄີຍກິນຢູ່ບໍ່? ເຄີຍ. ມັນເປັນແບບໃດ? ເບິ່ງຫາ ເບິ່ງ ຂໍເບິ່ງຢູ່ ເຫັດອັນເຈົ້າມາ ອີ່ຫຼ້າ ເອົາມາເບິ່ງຢູ່ ມັນຊິບໍ່ເບື່ອບໍ່ເນາະ? ອໍ ເຫັດເຟືອງເນາະ ທາງບ້ານຊຸມຂ້ອຍເອີ້ນເຫັດເຟືອງ. ອັນນີ້ຜັກຫຍັງນີ້? ຜັກຄູ. ຜັກຄູ. ໂດຍ. ໂອ້ ອັນເຈົ້າໄປຫາຜູ້ດຽວບໍ່ນີ້? ໂດຍ. ໂຕ ພີ່ນ້ອງ ປາສົບແຫຼມໆນີ້ ປາຫຍັງກໍ ເຈົ້າເອີ້ນປາຫຍັງອີ່ລະ? ປາສົບແຫຼມໆນີ້ ອັນນີ້ຄືນົກນີ້. ໂອ້ ເນາະ ແຊບເດ້ປາອັນນີ້ ພີ່ນ້ອງເອີຍ. ພໍໄດ້ກິນ ພໍໄດ້ກຸ້ມແລງຄືເກົ່າມື້ນີ້ເນາະ. ໂດຍ. ມາ ມາ ລົງມາລຸ່ມພີ້ ລົງມາລຸ່ມພີ້ ມັນຮ້ອນ ມັນມືດແດ່ ເຮືອນເກົ່າກໍໄດ້ ພີ່ນ້ອງເອີຍເນາະ. ລະວ່າມາຫາກະຮອດມື້ນີ້ເນາະ ພີ່ນ້ອງເນາະ. ບໍ່ມີຫຍັງມາຝາກມາຕ້ອນອີ່ຫຼ້າຊ້ຳ ພີ່ນ້ອງເອີຍເນາະ. ພໍດີມີແຕ່ໝາກອັນ ໝາກໄມ້ເດີ ປັນກັນກິນເດີ. ໂດຍ. ອ່ະເນາະ. ໃຈເດີ. ໝາກອັນ ເຄີຍກິນຢູ່ບໍ່ໝາກອັນນີ້? ບໍ່ເຄີຍ. ຮະ? ບໍ່ເຄີຍກິນ. ບໍ່ເຄີຍກິນອີ່ຫຼີນະ? ໂດຍ. ແມ່ນບໍ່? ບໍ່ເຄີຍກິນໝາກເງາະ? ບໍ່ເຄີຍ. ບໍ່ມີເງິນຊື້. ເຈົ້າຮູ້ຢູ່ບໍ່ໝາກອັນນີ້ມັນຄືໝາກຫຍັງ? ເຮົາເບິ່ງຢູ່. ຮູ້ຢູ່ ແຕ່ວ່າບໍ່ມີເງິນຊື້ເນາະ. ໂດຍ. ອໍ ລອງກິນເບິ່ງຢູ່ອີ່ຫຼ້າ ມັນຊິເປັນແນວໃດ? ນ້ອງທາຍ ນ້ອງໄມ້ ອັນກິນໂລດຄົນລະລູກເບິ່ງຢູ່ ຂໍກິນໃຫ້ພີ່ນ້ອງເພິ່ນເບິ່ງແດ່ເນາະ. ຄຳແລກ ເບິ່ງເດີ ລະບ່າວອັນໜີບໄມ້ໃສ່ອັນອີ່ຫຼ້າເພິ່ນແດ່ພີ່ນ້ອງ. ມັນ ໂອເຄເນາະ. ລອງ ໂອ້ ລອງປຸດລົງຄໍໄດ້. ລອງເບິ່ງ ລອງເບິ່ງ ເປັນຈັ່ງໃດເນາະ? ນ້ອງໄມ້ ນ້ອງທາຍ ເປັນຈັ່ງໃດ? ແຊບ. ແຊບບໍ່? ຫວານເນາະ. ໂດຍ. ຕົ້ນໂຕລາວຈົນອັນວ່າເປື່ອຍ ຈົນອັນວ່າອັນນັ້ນເບິດ ພີ່ນ້ອງເອີຍເນາະ ຈົນອັນວ່າ ໂດຍ. ມັນໄປແຊ່ນ້ຳເຫິງເນາະ ແຊ່ນ້ຳເຫິງ. ໂຕລາວຈົນອັນ ຈົນລອກເບິດ ພີ່ນ້ອງເອີຍ. ກິນ ແຊບບໍ່? ຫວານບໍ່? ແຊບ. ເນາະ ປຽກໆຄູ່ມື້ ໄປຄູ່ມື້ຄູ່ເວັນອີ່ຫຼີເພິ່ນນີ້ ພີ່ນ້ອງເອີຍເນາະ. ໂດຍ. ແຕ່ລະມື້ເປັນ ໄດ້ຄູ່ມື້ເນາະ ໄປເນາະ. ໂດຍ. ຫາກິນໝານເດີນ້ອງ. ມື້ນີ້ບໍ່ໄດ້ຫຼາຍ. ເພິ່ນໄດ້ສ່ຳນີ້ມື້ນີ້ເນາະ. ໂດຍ. ໜໍ່ໄມ້ໄດ້ຫາຢູ່ບໍ່ມື້ນີ້? ມາຫາ. ໄດ້ຈັກຖົງມື້ນີ້? ໄດ້ສອງ. ສອງ ຜູ້ນີ້ກໍສອງເນາະ. ໂດຍ. ພໍໄດ້ຊື້ກິນ ພີ່ນ້ອງເອີຍເນາະ ພໍໄດ້ແປ້ງນົວ. ໂອ້ຍ ແຕ່ລະມື້ເນາະ. ໂດຍ. ມີຫຍັງຊິກິນແລງມື້ນີ້? ບໍ່ມີ. ປານີ້ແຫຼະເນາະ. ໂດຍ. ກິນປາ ກິນກະປູ. ແມ່ນຫຍັງອັນນີ້? ເພິ່ນເອົາມາເຮັດອີ່ໃດລູກຫຼ້າ? ຮະ? ເຈັບ. ເຈົ້າຊິເອົາມາອັນ ມາຫົ່ມເຈົ້ານີ້ບໍ່? ໂດຍ. ໂອ້ ມັນເປັນຫຍັງ? ອັນມືເຈົ້າເປັນຫຍັງ? ເຮົາລົ້ມ. ລົ້ມ. ໂດຍ. ພະລາດອັນຕະພັງຫ້ວຍໄປຈັກອັນນີ້ເນາະ. ໂດຍ. ສອນນະ. ມັນເປັນ ເຈັບໝ່ອງໃດ? ເຈັບໝ່ອງໃດ? ນີ້. ເອົາ ຂຽນ ຂຽນ ຂຽນ. ເພິ່ນເອີ້ນບ້ານຫຍັງອັນນີ້ລູກຫຼ້າ? ເພິ່ນເອີ້ນໃບຫຍັງເກາະ? ບ້ານຄອດ ບ້ານຊົນບໍ່? ບ້ານຫຍັງເພິ່ນເອີ້ນ? ໂດຍ. ເຈັບລະວັງເດີເນາະ ລົງຫ້ວຍລົງຮ່ອງໄປແຕ່ລະມື້ແຕ່ລະວັນກໍລະວັງເດ້. ເຈົ້າວ່າແຂນຂະລຸຍໄປຈັກຫັ້ນ ມັນເອົາແຄ່ສອກທັບລົງຊີ້ບໍ່? ໂດຍ. ຈົນປອກເບິດພີ່ນ້ອງເອີຍ ນ້ອງເພິ່ນເນາະ ເຈັບ. ມື້ນີ້ນ້ອງເພິ່ນປະສົບອຸບັດຕິເຫດພີ່ນ້ອງເອີຍເນາະ ພະລາດຕະພັງຫ້ວຍ ຢ້ານບໍ່ທັນໝູ່ເນາະ. ອາບຮຽບຮ້ອຍແລ້ວນ້ຳເນາະ. ໂດຍ. ອັນນີ້ເສື້ອອັນ ເອົາມາໃຫ້ມື້ນັ້ນບໍ່? ໂດຍ. ແມ່ນບໍ່? ທັງສົ້ງທັງເສື້ອພີ່ນ້ອງ. ຜູ້ນີ້ ໂອ້ຍ ງາມເນາະ ຜູ້ນີ້ເນາະ. ຜູ້ນີ້ກໍພໍໄດ້ຈັກໂຕ? ໄດ້ຈັກໂຕເຈົ້າ? ຫ້າ. ໄດ້ຫ້າໂຕ. ໂດຍ. ຜູ້ນີ້ເດ້? ຂ້ອຍໄດ້ເຈັດ. ປາໂຕ ໄດ້ຫຼາຍກວ່າໝູ່ເພິ່ນນີ້ເນາະ. ໂດຍ. ງາມ ງາມ ງາມເນາະ ປັນກັນໃສ່ເດີ. ພໍ່ເຈົ້າໄດ້ຈັກໂຕ ພໍ່ເຈົ້າ? ບໍ່ຮູ້. ນ້ອງເຈົ້າເດ້ ນ້ອງນ້ອຍເດ້? ຫຼາຍຢູ່ເນາະ. ໂດຍ. ເພາະວ່າເສື້ອຜ້າຫຼາຍຂະໜາດມື້ນັ້ນ. ແມ່ຂ້ອຍໄດ້ໜໍ່ໄມ້. ຫຶ? ແມ່ຂ້ອຍໄປຫາໜໍ່ໄມ້. ອໍ ຜູ້ພີ່ນ້ອງເອີຍ ແມ່ເພິ່ນມາແລ້ວທາງນີ້. ໂອ້ໂຕເນາະ ມາພີ້ ມາພີ້. ໂອ້ ມາເບິ່ງ ມາເບິ່ງ ມາຕ້ອນເບິ່ງອີກກ່ອນເນາະ. ມາຖືກຊ່ວງເພິ່ນມາແຕ່ຫາຢູ່ຫາກິນຕະຫຼອດເລີຍພີ່ນ້ອງເອີຍເນາະ. ໃສເອົາອີ່ຫຍັງມາເທເບິ່ງຢູ່ລູກຫຼ້າ. ອຸ້ຍ ຜັກອັນຍອດບັກອຶເນາະ. ໂດຍ. ຍອດບັກອຶ ຍອດບັກອຶ. ເອົາແນວມາຖອກໄວ້. ໂອ້ ປັນກັນຫາພີ່ນ້ອງ ນ້ອງເພິ່ນກໍຫາ ແມ່ກໍຫາເນາະ. ເອົາ ໝົດ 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 ມາພີ້ ມາພີ້ ຫຍັບກ່ອນ ຫຍັບກ່ອນ ມົດຫຼາຍ ມົດດິນ ມົດດິນ ມົດແດງ. ເຮັດລູກຫຼານ ຢ່າເຮັດ. ອໍ ໂທ້ ມີແຕ່ຍອດໃຫຍ່ໆ ບາດນີ້ພີ່ນ້ອງ. ເອົາໄວ້ຂາຍ ອັນຫາມາຕອນນີ້ນີ້ໄວ້ຂາຍມື້ອື່ນບໍ່? ເຮັດຖົງໄວ້ ເຮັດຖົງໄວ້ ຫ້ອຍຂາຍມື້ອື່ນເນາະ. ນີ້ໝາກເຜັດ. ໝາກພິກ ອັນຢູ່ສວນເຈົ້າເອງບໍ່? ໂດຍ. ພີ່ນ້ອງເອີຍເນາະ. ເຈັບບໍ່? ເຈັບແຮງບໍ່? ມື້ແລງມັນຍັງຊິຂັດແລ້ວນີ້ເນາະ. ເພິ່ນລົ້ມເພິ່ນວ່າ. ຄັກແນ່. ແຕ່ວ່າມັນໄອສ່ອງ. ໂອ້ ພະລາດຕະພັງຫ້ວຍ ມັນກໍເອົາກະສອກທັງລົງຊີ້ນະ. ມັນກໍລື່ນນະເດ້. ລະມັດລະວັງເດີລູກຫຼານເດີ. ໂອ້ໂຍ ໂຍ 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 ພີ່ນ້ອງເອີຍ. ໂທ້ເນາະ. ເອົາມາຊ້ອມ ມາຊ້ອມບາດນີ້. ມື້ນີ້ຜັກຫຍັງເພິ່ນເອີ້ນລູກ? ເອີ້ນຜັກຫຍັງ? ຜັກນອກເນາະ. ໂດຍ. ໂອ້ ເນາະ ເອົາ ພໍໄດ້ຢູ່ໄດ້ກິນແຕ່ລະມື້ ພີ່ນ້ອງເອີຍ ປັນກັນຫາຂອງທຳມະຊາດເນາະ. ກະປະມານໄດ້ຈັກຖົງແມ່ນີ້? ໄດ້ກະວ່າເຮັດຖົງ ສາມຖົງເລີຍວ່າຕິ. ອໍ ສາມຖົງ ຖົງ 20 ພັນ ຖົງລະ 25 ກະໄດ້ຢູ່ 60-70 ພັນເນາະ. ໂດຍ. ໂດຍ. ໄດ້ເດ້ 100 ບາດເດ້ພີ່ນ້ອງເອີຍ ປັນກັນຫາ. ເອົາ ສະບາຍດີພໍ່ເນາະ. ສະບາຍດີ. ສະບາຍດີເດີ ອັນແມ່ ຍັງມາເມື່ອຍໆຢູ່ລາວກໍເນາະ. ໂດຍ. ອາບນ້ຳເດີ ໃຫ້ນ້ອງມາຍເພິ່ນຊ້ອມຖ້າ ນ້ອງທາຍຊ້ອມຖ້າເນາະ. ດຽວຊິໃຫ້ອັນ ມື້ອື່ນນັ້ນແຫຼະຊິເຮັດ. ຊ້ອມຖ້າ. ມື້ອື່ນຈັ່ງເອົາໄປຫ້ອຍຂາຍເນາະ. ໂດຍ. ໂດຍ. ມື້ນີ້ຄ່ຳແລ້ວ ບໍ່ມີຄົນຊື້ແລ້ວມື້ນີ້ ພີ່ນ້ອງເອີຍ. ເມື່ອແລ້ວ. ເອົ້າເນາະ ອັນທາງພໍ່ເພິ່ນຢູ່ພໍດີ ກໍຊິໄດ້ຖາມທີ່ສາມທາງຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນວ່າແນວໃດພໍ່ ເລື່ອງທີ່ເລື່ອງດິນເນາະ? ກ່ຽວວ່າເຂົາຈະຂາຍແລ້ວ ເຂົາແທກໝາຍ. ເພິ່ນແທກອັນໄວ້ຄັກແນ່ແລ້ວ. ໂດຍ. ໂດຍ. ແລະລາຄາເທົ່າໃດບາດນີ້? ລາຄາກໍບໍ່ຮູ້ຄືກັນແຫຼະ ຄືອ້າຍນີ້ບໍ່ໄດ້ຖາມໄປທ່ານແຫຼະ ແບບເຮົາບໍ່ມີເງິນບໍ່ມີຄຳ ກໍເລີຍອາຍໝູ່ແຫຼະ. ອາຍເພິ່ນບໍ່ກ້າຖາມ. ໂດຍ. ເຮືອນຊານບ້ານຊ່ອງກໍເຂົ້າກິນກໍອຶດ ແຕ່ວ່າຢາກຖາມດິນແບບຊຸມບ້ານນີ້ກໍຢາກຫົວໜ້ອຍໜຶ່ງ ຢ້ານອາຍເພິ່ນຫັ້ນນະ. ໃຊ່ ນ້ອງໄມ້ກັບເນາະ ພໍ່ພາອັນລາວບ່າວນີ້ໄປຍ່າງເບິ່ງຢູ່ ມັນກວ້າງມັນຫ້ອມສ່ຳໃດເນາະ. ໄປເບິ່ງກ່ອນ ໃຫ້ນ້ອງທາຍເພິ່ນອັນນີ້ຖ້າເດີ. ພີ່ນ້ອງມານະ ມາພີ້ ມາພີ້ ມາຮອດຄ່ຳແດ່ພີ່ນ້ອງເອີຍ ມື້ນີ້ເນາະ. ມາຮອດຄ່ຳ ບັນຍາກາດຄ່ຳໆ ພີ່ນ້ອງ. ມາພີ້ລູກຫຼ້າ ມາ ມາ ໃຫ້ມາຍ່າງເບິ່ງເນາະ. ໂອ້ ຄ່ານີ້ບໍ່ ເພິ່ນສັກໃຫ້ນີ້. ໂດຍ. ຊິແມ່ນຢູ່ພີ້ກໍແດນອັນພໍ່ຕູ້ເພິ່ນເລີຍເນາະ. ແມ່ນ ອັນນີ້ກໍຕິດແດນກັບພໍ່ຕູ້. ອໍ ແລ້ວກໍເພິ່ນຊິວັດໃຫ້ຄ່ານີ້ໄປ. ຄ່ານີ້ໄປ ໄປຮອດໃສບາດນີ້ ເບິ່ງຢູ່ຫັ້ນ. ໂຕ ເອົາ ມາຍ່າງເບິ່ງກັນກ່ອນພີ່ນ້ອງເອີຍ. ອໍ ເພິ່ນເອົາໄມ້ກາດໄວ້ໃຫ້. ໂດຍ. ໂດຍ. ໂອ້ ນີ້ ກາດອັນເວລາອັນລາຄາລາພອກກະມື້ນັ້ນ ບ່າວບຸນ ທາງນ້ອງບ່າວບຸນບ້ານປ້າວ່າ ບ່າວບຸນສາລະວັນວ່າຖາມແລ້ວ ແຕ່ວ່າເລື່ອງກະບໍ່ໄດ້ສົດວ່າຖາມລູກເມຍຄອບຄົວກ່ອນ ຈະວ່າລາຄາລາພອກວ່າກັນໃໝ່. ໂອ້ ເຈົ້າຂອງດິນວ່າ ຕັ້ງແຕ່ເຮືອນພໍ່ຕູ້ເພິ່ນພຸ້ນເນາະ. ໂດຍ. ຊື້ໄມ້ມານີ້ເນາະ. ໂດຍ. ຍ່າງມານີ້ປຶບ ແລ້ວກໍລົງໄປເບິ່ງເພິ່ນສັກພຸ້ນບໍ່? ໂດຍ. ສັກມາພີ້ ທາງແດນເຂົາປັກໄວ້ຫັ້ນເດ້. ເລື່ອງກວ້າງເລື່ອງຍາວນີ້ສ່ຳກັນກັບ ອັນນ່າ ເລື່ອງກວ້າງນີ້ສ່ຳກັນກັບພໍ່ຕູ້ເນາະ. ຕູ້. ແຕ່ວ່າຍາວຊິຍາວກວ່າພໍ່ຕູ້ອີກເດ້ນີ້ພີ່ນ້ອງເອີຍ. ໂດຍ. ເນາະ ແຕ່ວ່າເພິ່ນຍັງບໍ່ທັນໄດ້ບອກເນາະ. ໂດຍ. ໂດຍ. ວ່າສ່ຳນີ້ເທົ່ານັ້ນລ້ານ ເທົ່ານີ້ລ້ານ ຍັງບໍ່ໄດ້ວ່າເນາະ. ບໍ່ໄດ້ວ່າ. ໂດຍ. ແຕ່ວ່າເຮົາຢາກຖາມຈິງແທ້ວ່າ ເຮົາກໍອາຍ ແບບອາຍແລ້ວຈຶ່ງຖາມ ແບບຊຸມຂາຍດິນ ແບບດິນເຂົາຈະຂາຍນີ້ ບໍ່ແມ່ນຄົນແບບນັ້ນນະ ເຂົາຈະຫົວໜ້ອຍໜຶ່ງນະ. ໂອ້ ອັນນັ້ນເຮົາບໍ່ກ້າ ຍັງຢູ່. ເອົາ ຖາມເບິ່ງກ່ອນ ເວົ້າເນາະ ເວົ້າຄຳວ່າ ສ່ຳທີ່ເຈົ້າວັດແທກໄວ້ນີ້ມັນເທົ່າໃດ ເພິ່ນຢາກຮູ້ຫັ້ນນະ. ໂດຍ. ເນາະ ງົບໃນສ່ຳນີ້ນະພີ່ນ້ອງ. ໂອ້ ແຕ່ວ່າ ໂອ້ ກວ້າງເດ້ນີ້ພີ່ນ້ອງເນາະ. ໄດ້ຢູ່ປະມານ 10 ຄູນ 15 ເນາະ ຕາມທີ່ເບິ່ງນີ້ພີ່ນ້ອງ. ຖ້າວ່າທາງນ້ອງບ່າວບຸນວ່າແທກແລ້ວວ່າແທກ ບໍ່ມີໃຜແທກດອກ ມີແຕ່ແທກແບບນີ້ ແທກໂຍກເອົາ. ໂຍກ ເອົາ ຍ່າງເບິ່ງຢູ່ອ້າຍ. ພີ້ນີ້ 10 ຂ້ອຍວ່າເບິ່ງນີ້ 10 10 ໄປທາງພີ້ນີ້ 10 ເນາະ. ໜຶ່ງ ໜຶ່ງ ສອງ ສາມ 14 ໂຍກເນາະ 14 ກໍຊິຕີປະມານນັ້ນ 13 ນີ້ແຫຼະພີ່ນ້ອງເນາະ ເພາະວ່າລາວໂຍກສັ້ນແດ່ໜ້ອຍໜຶ່ງ. ໄປພຸ້ນຢູ່ອ້າຍ ໄປພຸ້ນຢູ່ 13 ແມັດ ຄວາມກວ້າງ ຄວາມຍາວ ເບິດເລີຍ ປ່າມັນລາວເນາະ. ໂດຍ ມັນກຳລັງງາມຊ້ຳພີ່ນ້ອງເອີຍ ລາວຊິໃຫ້ເນາະ ລາວຊິໃຫ້ອັນໄຖມັນລາວຢູ່ບໍ່ນີ້ພີ່ນ້ອງເອີຍ. 18 18 ຄູນ 13 ກວ້າງ 13 ຍາວ 18 ເນາະ. ໂດຍ ແຕ່ວ່າກໍຍັງບໍ່ທັນໄດ້ເອົາແມັດເອົາຫຍັງເບິ່ງຊັດເຈນພີ່ນ້ອງ ແຕ່ວ່າໂຍກເບິ່ງຊື່ໆເນາະ. ໂດຍ ຈັ່ງໃດລະບາດນີ້ ຊິຖາມເບິ່ງເພິ່ນເບິ່ງຢູ່ຫັ້ນເນາະ. ໂດຍ ວ່າເພິ່ນຊິເອົາສ່ຳໃດ ຄຳວ່າສ່ຳນີ້ນີ້ນະເນາະ ພວກອ້າຍກໍຊິໄດ້ພາກັນລະດົມກັນເນາະ. ແມ່ນ ເຮົາຂໍແລ້ວ ແຕ່ມື້ນັ້ນເຮົາໄປຖາມ ແຕ່ວ່າຂໍແລ້ວ ນ້ອງໆ ນ້ອງເອີຍວ່າ ເພິ່ນທີມງານກະບໍ່ມີເງິນ ແຕ່ດຽວນີ້ກະ ຍັງບໍ່ພໍເນາະ. ໂດຍ ຊິວ່າຊ່ວຍເຫຼືອໃຫ້ໜ້ອຍໜຶ່ງ ຄືອ້າຍນີ້ແຫຼະວ່າ ບໍ່ມີເງິນບໍ່ມີຄຳ ແຕ່ລາຄາລະຄອກເຈົ້າບອກມາ ເລື່ອງເງິນເລື່ອງຄຳນີ້ຂ້ອຍບໍ່ມີວ່າ. ຖາມເບິ່ງກ່ອນເນາະ ຖາມ ຫາຖາມແລ້ວ ແຕ່ວ່າມັນບໍ່ຊິດ ບໍ່ຊິດເຈົ້າ ເຮົາເວົ້າກັບທີມງານ ເພິ່ນຢາກເວົ້ານຳຊຸມ ໂດຍ ຜູ້ໃຫ້ພີ້ບໍ່? ໂດຍ ໂອ້ ບໍ່ຊິດ ເຮົາຈະເວົ້ານັ້ນ ເຂົາບໍ່ເອົາ ບໍ່ໄວ້ໃຈນະ ຄືອ້າຍນີ້ຫຼັກໆ ກໍເຂົາບໍ່ໄວ້ໃຈ ລາຄາ ເພາະວ່າເຮົາບໍ່ເຄີຍ ບໍ່ມີເງິນເນາະ. ໂດຍ ເຮົາຖາມກໍເຂົາບໍ່ໄດ້ບອກ ເຮົາຖາມສອງເທື່ອແລ້ວ ມື້ວານກໍຖາມ ຖາມເບິ່ງຊອກ ເທົ່າໃດຈະຂາຍ. ເພິ່ນຢູ່ເຮືອນຢູ່ບໍ່ຊະມື້ນີ້ເນາະ? ຢູ່ເຮືອນນັ້ນແຫຼະ. ອັນໄກບໍ່ ເຮືອນເພິ່ນໄກບໍ່? ໄກຢູ່ລຸ່ມຫັ້ນແຫຼະ. ເອົາເປັນມື້ອື່ນກໍໄດ້ຊັ້ນເນາະ. ມື້ອື່ນກໍໄດ້ ມື້ອື່ນ ໂດຍ ຄຳ ເຮົາກໍນັດໄວ້ ແມ່ນ ນັດເພິ່ນແລ້ວ ຄຳວ່າຊຸມຂ້ອຍມາໄດ້ໄປນຳເພິ່ນມາເນາະ. ໂດຍ ຢາກຮູ້ວ່າເພິ່ນຊິຂາຍສ່ຳໃດຫັ້ນນະ ໂດຍ ເນາະ. ສ່ຳນີ້ ສ່ຳນີ້ນີ້ ເພິ່ນຊິຂາຍສ່ຳໃດຊີ້ນະເນາະ. ໂດຍ ອັນມັນຂາຍແພງເຮົາຈະພໍ ພໍແລ້ວກະ ມັນບໍ່ໃຫ້ກະ ຈັ່ງວ່າກັນເນາະ ວ່າກັນ ມັນໄດ້ກະ ແຕ່ວ່າລາວຢາກຂາຍເນາະ ຢາກຂາຍເຂົາແທກແລ້ວ ເທົ່າລະ ເລື່ອງຂາຍນີ້ຂາຍ ແຕ່ວ່າບໍ່ຮູ້ວ່າເທົ່າໃດເນາະ. ໂດຍ ເອົາ ເຮົາກໍບໍ່ຮູ້ຄືກັນ ພີ່ນ້ອງເອີຍ ແຕ່ເຮົາຖາມກະເຮົາອາຍໜ້ອຍໜຶ່ງ ແຕ່ວ່າອາຍແຫຼະ ບໍ່ເຄີຍມີເງິນມີຄຳ ໄປຢູ່ດິນເພິ່ນກະດົນ 7-8 ປີ ເຮົາກະ ໂອ້ຍ ເປັນບໍ່ກ້າຖາມ. ອ່ະ ບໍ່ເປັນຫຍັງ ດຽວມື້ໜ້າມື້ໃນ ດຽວຈັ່ງນັດເພິ່ນມາໃໝ່. ໂດຍ ແລ້ວຈັ່ງດຽວທາງພວກເຮົາຊິລົມນຳເພິ່ນເອງເນາະ. ແມ່ນ ລາຄົງລາຄາ ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ງົບ ກໍຍັງບໍ່ທັນໄດ້ພຽງໄດ້ຫຼາຍດອກພີ່ນ້ອງເອີຍເນາະ. ໂດຍ ຍັງບໍ່ທັນມີຜູ້ໃດສົມທົບເຂົ້າມາເພີ່ມເຕີມ ແຕ່ວ່າຢາກຮູ້ລາຄາໄວ້ກ່ອນນະ ໂດຍ ເນາະ ຊິໄດ້ຮູ້ວ່າມັນເທົ່າໃດເທົ່າໃດກັນແທ້ຫັ້ນນະ. ໂດຍ ເນາະ ເອົາມື້ອື່ນຈັ່ງນັດເພິ່ນມາໃໝ່ເນາະ ເນາະອ້າຍເນາະ. ໂດຍ ໂດຍ ໄປສະ ຕອນແລງບໍ່? ມື້ເຮືອນ ອັນ ມື້ແລງຈັ່ງໄປບອກລາວໄວ້. ໂດຍ ມື້ອື່ນເຊົ້າຈັ່ງນັດລາວ. ໂດຍ ເນາະ. ໂດຍ ໃຫ້ລາວມາຖ້າຢູ່ນີ້. ມື້ວານກໍເຂົ້າມາຢູ່ດອກ ຢາກຮູ້ວ່າເພິ່ນຢາກຂາຍເທົ່າໃດຊື່ໆດອກເນາະ. ແມ່ນ ບໍ່ແມ່ນວ່າຊິຊື້ໃຫ້ໂລດດອກພີ່ນ້ອງ. ໂດຍ ຢາກຮູ້ວ່າເທົ່ານີ້ ເທົ່ານີ້ແຫຼະ ກໍຊິໄດ້ລະດົມກັນເນາະ. ແມ່ນ ໂອ້ຍ ງາມເດ້ພີ່ນ້ອງເອີຍເນາະ ມັນລາວງາມອີ່ຫຼີມັນເນາະ. ເອົ້າ ປະໂຕ ເຮັດຫຍັງນີ້? ໄປເອົານ້ຳ ໄປເອົານ້ຳ ນ້ຳມັນມາບໍ່ຮອດເຮືອນບໍ່? ໂດຍ ໂອ້ຍ ພີ່ນ້ອງເອີຍເນາະ ເປັນທີ່ໄດ້ນອນສອງສາມຄືນນີ້ໄດ້ເນາະ. ໂດຍ ຝັນດີຝັນມ່ວນຢູ່ບໍ່? ເສຍແຕ່ນ້ຳຢູ່ໄກບາດນີ້ເນາະ. ໂດຍ ໄປອາບຢູ່ພຸ້ນແລ້ວມານອນຢູ່ພີ້ເນາະ. ໂດຍ ເອົາໄປ ເອົາໄປ ໄປຫິ້ວນ້ຳກ່ອນພີ່ນ້ອງເອີຍ. ໂທ້ເນາະ ງາມໆໆ ໄດ້ ມັນເນາະ ຄັກອີ່ຫຼີພີ່ນ້ອງເອີຍ. ເອົາເນາະ ລຸ້ນກັນອີກຕໍ່ເນາະ ມື້ອື່ນຈັ່ງນັດເພິ່ນມາ ແລ້ວຈັ່ງຟັງລາຄົງລາຄານຳກັນວ່າເທົ່າໃດເທົ່າໃດເນາະ. ໂດຍ ມື້ນີ້ກະ ໃຫ້ນ້ອງເພິ່ນພັກຜ່ອນກ່ອນພີ່ນ້ອງເອີຍ. ເມື່ອຍບໍ່ລູກຫຼ້າ? ໂດຍ. ມື້ແລງຍັງຊິເຈັບກວ່າເກົ່າແລ້ວນີ້ເນາະ. ເຈັບແລ້ວ. ໂດຍ. ໂອ້ຍ ເກີດອຸບັດເຫດພະລາດລົ້ມພີ່ນ້ອງເອີຍ. ເອົາອີ່ຫຍັງຫົ່ມຈັກເທື່ອເດີ. ໂດຍ. ກິນເຂົ້າເດີບາດນີ້ເນາະ. ກິນເຂົ້າແຕ່ເວັນພຸ້ນບໍ່ເຈົ້າ? ໂດຍ. ມື້ອື່ນເຮົາໄປຫາໜໍ່ໄມ້ໃຫ້ລາວບ່າວກິນ. ເອົ້າ ບໍ່ພາໄປກໍຢ່າ ພັງເບິ່ງເຈັບກ່ອນເນາະ. ໂດຍ. ດຽວລາວບ່າວກໍຊິມາຫາຄືເກົ່າ ຊ່ວງປະມານ 8 9 ໂມງພຸ້ນແຫຼະເນາະ. 9 ໂມງ ໂດຍ 10 ໂມງເດີ ນັດເພິ່ນໄວ້ເດີມື້ອື່ນ. ໂດຍ. ແຕ່ວ່າເພິ່ນກໍຊິໄປຫຼິ້ນບຸນໄປຈັກມື້ອື່ນ. ບໍ່ ເຂົາ ບຸນບັ້ງໄຟ. ດຽວນີ້ເຂົາພາໄປເຮັດວຽກ ໄປສອງງານ. ມື້ອື່ນກໍນັດໄວ້ກ່ອນ. ບໍ່ໄດ້ໄປ ກໍໄປໜຶ່ງ ຍັງພໍຍັງຢູ່ດອກ. ເອົາ ມີແຕ່ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ກໍເບິ່ງ ໂອ້ ກວ້າງເນາະ. ໂດຍ. ຕາມທີ່ລາວໂຍກເມື່ອກີ້ນີ້ກໍຊິໂຍກສັ້ນໜ້ອຍໜຶ່ງ ກໍຊິປະມານ 13 ກວ້າງ ຍາວນີ້ກໍ 18 ເນາະ. ໂດຍ. 17 18 ນີ້ແຫຼະ. 17 ນັ້ນແຫຼະ. ເຮົາໂຍກກໍບໍ່ແມ່ນຄືໄມ້ແມັດແທກ ເນາະ. ແມ່ນ ກໍຊິປະມານຍາວ 18 17. ໂດຍ. ກວ້າງ 13 ເນາະ. ໂດຍ. ປະມານນັ້ນ. ຄ່າວໆເບິ່ງກ່ອນ ຊິເທົ່າໃດດີເນາະ ພີ່ນ້ອງເນາະ. ລຸ້ນກັນ ເອົ້າ ພີ່ນ້ອງເອີຍ. ມື້ໃດກໍທີມງານເມືອໃຫ້ນາງໄມ້ ໝາກເຜັດ ໝາກເຜັດນີ້ຝາກ. ຫຼາຍຕົ້ນບໍ່ ອັນໝາກເຜັດເຈົ້າຫຼາຍບໍ່? ໂດຍ. ຢູ່ປ່າ ໄປຢູ່ຕົ້ນນັ້ນແຫຼະ. ດິນກະປູກ ດິນເຂົາເຮັດສວນເຮັດຫຍັງແຖວ ງາມ ເຊນັ້ນແຫຼະນ້ອງເອີຍ. ອໍ ຢູ່ໃກ້ເຊບໍ່? ໂດຍ. ໂອ້ ໝາກພິກງາມເດ້ນີ້ເນາະ ໝາກພິກທຳມະຊາດ ບໍ່ໄດ້ໃສ່ປຸຍໃສ່ຫຍັງບໍ່? ບໍ່ໄດ້ໃສ່ປຸຍ. ມີແຕ່ໃສ່ທຳມະຊາດ. ມື້ໃດອັນພວກນ້ອງເມືອທີ່ບອກນ້ອງໄປຈາກກ່ອນຊິເກັບ. ໂດຍ ຫາກະມາມື້ນີ້ ປະມານອີກສາມມື້ພຸ້ນແຫຼະຊິເມືອເດີ. ໂດຍ. ໂດຍ. ມື້ອື່ນ ມື້ຮື ມື້ທີສາມພຸ້ນແຫຼະຊິເມືອເນາະ. ໂດຍ. ຍັງບໍ່ໄດ້ເມືອງ່າຍດອກ ຊິມາອັບເດດເບິ່ງເຮືອນເຈົ້າກ່ອນພີ່ນ້ອງເອີຍເນາະ. ເຮັດຢູ່ເຮັດກິນຊະລູກຫຼ້າຊະບາດນີ້ເດີ ບໍ່ລົບກວນແລ້ວ. ມີແຕ່ມື້ອື່ນນັດເພິ່ນໄວ້ເດີ ຢາກຮູ້ວ່າລາຄາເທົ່າໃດຊື່ໆເນາະ. ດຽວພວກເຮົາຊິໄດ້ລົມຊ່ອຍກັນເນາະ ເຄາະໃສ່ກັນນັ້ນແຫຼະ. ຖ້າມັນແພງເຮົາກໍຂໍເພິ່ນເນາະ. ໂດຍ. ຖ້າວ່າມັນແພງຫຼາຍເຮົາກໍຊື້ບໍ່ໄຫວ ເຮົາກໍຈັ່ງວ່າກັນອີກຕອນນັ້ນເນາະ. ໂດຍ. ພີ່ນ້ອງ ເພາະວ່າເງິນກໍຍັງບໍ່ທັນໄດ້ຫຼາຍ ບໍ່ມີເນາະ ເຮົາກໍບໍ່ມີເນາະລູກເນາະ. ໂດຍ. ເອົ້າ ຂໍໃຫ້ໂຊກໝານເດີ. ໂດຍ ເນາະ ຂອບໃຈເດີ. ໂອເຄ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈເດີ. ໂດຍເນາະ ເອົາ ຂອບໃຈເດີນ້ອງເດີ ຮັກສາຕົວເອງເດີ ຢ່າເຈັບເດີພີ່ນ້ອງເອີຍ ລະວັງເດີ ໄປກໍໄດ້ເນາະ ບາດນີ້ເນາະ. ໂດຍ ຄ່ອຍໆແດ່ ເອົາມາ ມາໄວໄປໄວແດ່ມື້ນີ້ພີ່ນ້ອງເອີຍ. ເອົ້າ ພາກັນສ້ອມໜໍ່ໄມ້ຊະ ໂອ້ຍ ງາມຊ້ຳພີ່ນ້ອງເອີຍ ໜໍ່ໄມ້ຢ່າງງາມອີ່ຫຼີນີ້. ໂອ້ໂຫ ເນາະ ຍອດສະອອນແຕ່ໜໍ່ໄມ້ນີ້ແຫຼະພີ່ນ້ອງເອີຍເນາະ. ເອົາ ບັດມື້ເມືອກ່ອນ ຫາງາມໆແບບນີ້ເດີ ມື້ເມືອເດີ ຊິໄດ້ຊື້ຊ່ອຍ ຊິຊື້ເມືອຝາກບັດແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກະອັບເດດຍອດສົມທົບນ້ອງເພິ່ນກະຍັງຄົງທີ່ຢູ່ເນາະ ກະຍັງສະໝອຍຢູ່ພີ່ນ້ອງເອີຍເນາະ. ກະສະແດງວ່າບຸນວາສະໜາຂອງນ້ອງເພິ່ນຍັງບໍ່ທັນເປີດປານໃດເນາະ. ມີ 5,000 ບາດເນາະ ຕອນນີ້ພີ່ນ້ອງເອີຍ. ກະທາງຊ່ອງອື່ນໆ ຫຼືວ່າຊ່ອງອາຈານ ຫຼືວ່າຊ່ອງບ່າວບຸນ ກະຍັງບໍ່ທັນໄດ້ວ່າຈັ່ງໃດເນາະ. ກະ ເອົ້າ ພີ່ນ້ອງເອີຍ ກະຖ້າຟັງເບິ່ງມື້ອື່ນ ໃຫ້ຊ່າງເພິ່ນ ໃຫ້ເຈົ້າຂອງດິນເນາະ ມາຊີ້ຈຸດ ແລ້ວກະບອກລາຄາ ຊິສູ້ໄຫວບໍ່ໄຫວຈັ່ງໃດກໍຈັ່ງວ່າກັນອີກເນາະ ຕົວນັ້ນກໍໄດ້ພີ່ນ້ອງເອີຍ. ເອົາ ມື້ນີ້ກໍອັບເດດລ່າສຸດສ່ຳນີ້ກ່ອນພີ່ນ້ອງເອີຍ ເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ. ຂອບມຸກຂອບໃຈຫຼາຍໆທີ່ຕິດຕາມຊີວິດຂອງນ້ອງມາຍນ້ອງທາຍ ພີ່ນ້ອງເອີຍເນາະ. ກະຫວັງໃຫ້ນ້ອງເພິ່ນມີທີ່ທາງເປັນຂອງຕົວເອງ ກະຂໍໃຫ້ນ້ອງເພິ່ນມີໂຊກລາບແລ້ວກັນເນາະ. ເອົາ ພີ່ນ້ອງເອີຍເນາະ ຂໍໃຫ້ຜູ້ໃຫຍ່ໃຈດີມອງເຫັນຄວາມລຳບາກຂອງນ້ອງເພິ່ນນຳກັນ. ມື້ນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ.